ກໍບໍ່ແມ່ນຫຍັງ ກໍເພື່ອຄວາມປອດໄພຂອງພໍ່ແມ່ປະຊາຊົນ. ກະຮອກໂຕໜຶ່ງ ໜູຫວາຍສອງໂຕ. ສຸດຍອດ. ຫາຫວາຍບໍ? ໄປຫາຫວາຍເດ້ ບໍ່ແມ່ນເກາະເດ້. ເອົາ ເຈົ້າໜ້າວ່າໃຫຍ່ເຄື່ອງ. ຢ່າງໜ້ອຍກໍຂະໜົມຫ້ຳກ້ອນໜຶ່ງກໍໄດ້. ຂະໜົມຫ້ຳ ຂະໜົມສົງຄາມ. ເສັ້ນທາງ ເສັ້ນທາງທຸລະກັນດານ. ແລ້ວຈັ່ງໃຫ້ມັນໂຄ້ງມາທາງແກ້ ທາງເຕັ້ງນີ້. ຢ່າຟ້າວຫັກ ບໍ່ຟ້າວຫັກ ຢ່າຟ້າວຫັກ. ຢຸດ ຢຸດ ຢຸດ. ຊື້ກ່ອນ ຊື້ກ່ອນ. ໂອ້ຍ ກັນບໍ່ເບິ່ງ. ມາເລີຍ. ໄດ້ເລື່ອງ. ຢ້ຽມ. ສຸດຍອດ. ທາງກໍແຄບເກີນ. ຕ້ອງໄດ້ສຳຫຼວດເສັ້ນທາງກ່ອນເດ້ ກ່ອນຊິລົງນະ ບໍ່ໄດ້ ທາງບໍ່ເຄີຍມາ. ການຜະຈົນໄພມັນຕ້ອງມີຄວາມສ່ຽງ. ປູ້ນ ບ້ານປາເກີນ ຢູ່ສຸດສາຍຕາພຸ້ນ ສຸດສາຍຕາ ສຸດສາຍຕາ ເພື່ອຊິຮອດໜ່ວຍງານກ້າຕາຍ ເວົ້າແນວໜຶ່ງກໍ ອີກແນວໜຶ່ງກໍໜ່ວຍງານຜະຈົນໄພ. ບ້ານຢູ່ໃສກໍໄດ້ເລາະໄປໃຫ້ມັນຮອດໃຫ້ມັນເຖິງ ກໍບໍ່ແມ່ນຫຍັງ ກໍເພື່ອຄວາມປອດໄພຂອງພໍ່ແມ່ປະຊາຊົນ. ຍັງບໍ່ຮອດ ອັນນີ້ຫາກະສ່ວນໜຶ່ງ ໃກ້ຊິຮອດແລ້ວບ້ານ ອີກໜ້ອຍໜຶ່ງກໍຮອດ. ມັນພາກັນຢູ່ແນວໃດເບິ່ງແຫຼະ ຢູ່ໂນນພູໂນນຜາ ວ້າໂທ້ ເຮັດແນວໃດໄດ້ ເບິ່ງວ່າກັນຍ້າຍເນາະ. ລົດທີມງານເຮົາຮອດບ້ານແລ້ວນີ້ ບ້ານປາເກີນ ບ້ານປາເກີນ ເພື່ອຊິຮອດໃຊ້ເວລາ 4 ຊົ່ວໂມງ ຕັ້ງແຕ່ບ້ານປາກ້ວຍ. ຮອດເຮືອນນາຍບ້ານແລ້ວ ສຸດຍອດ ສຸດຍອດ. ມາຮອດຈອດເຖິງ FC ເພິ່ນມາຕ້ອນຮັບທີມງານໄທເຮົາ. ໂອ້ ບັກຫຼາຍໆ. ອັນນີ້ໂຊເຟີຮ້ອຍວ່າ ລອດ ລອດວຸດວິດ. ເສັ້ນທາງກໍໂຫດເກີນ ເລິກອີ່ຫຼີເສັ້ນທາງ ວ່າຊິມາຮອດ. ມາເອົາເຄື່ອງລະກ່ອນນະນີ້ ແມ່ນທຳມະດາເດີພີ່ນ້ອງ. ມາ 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 ມາເອົາເຄື່ອງກ່ອນນະ ເສື້ອແດງ. FC ມາລໍຖ້າທີມງານເພິ່ນວ່າມື້ນີ້ ໂອ້ ຕອນແລງ ມື້ອື່ນພຸ້ນແຫຼະ ຈຶ່ງໄດ້ເບິ່ງຮູບເງົາ FC ເອີຍ. ມື້ນີ້ແຫຼະ ພັກຜ່ອນຊະກ່ອນ. ອັນນີ້ແຫຼະ ບ້ານປາເກີນ ພີ່ນ້ອງເອີຍ. ໂອ້ ທຳມະດາ. ຄົນມາແລ້ວໄປນຳນ້ຳເລີຍນະ ເຢັນສະບາຍ ຊື່ນໃຈ. ເກາະສ່ວນຕົວ ເກາະສ່ວນຕົວເລີຍ ເກາະຫາວາຍຫາເວີດ. ໃຫ້ລຶກເລີຍ ເກາະສ່ວນຕົວເລີຍນີ້. ເກາະບຽງ ເກາະສ່ວນຕົວເດ້ ຊື້ເລີຍ ປະມູນເລີຍ ປະມູນນຳບ້ານເລີຍ ກາງນ້ຳເລີຍ. ເກາະສ່ວນຕົວ ຊື້ໄວ້ນະ ຊື້ເປັນເກາະເລີຍ. ໄປຫາວາຍເດ້ ບໍ່ແມ່ນເກາະເດ້ ໄປຫາວາຍ. ສຳເລັດການກາງເຕັນ ສຸດຍອດເລີຍ. ຄັນຝົນຕົກແຮງແລ້ວ ໄປນຳນ້ຳເລີຍເດ້ນີ້. ສຸດຍອດເລີຍ ບ່ອນນອນ. ບັນຍາກາດຕອນເຊົ້າຢູ່ບ້ານປາເກີນ ຕອນນີ້ກໍ 7 ໂມງເຄິ່ງ ອາກາດຍັງໜາວ ມືດຄືຝົນຊິຕົກນີ້. ໂອ້ ນ້ຳໝອກລົງບັກຫຼາຍໆ. ເຕັນແຄມປິງຢູ່ກາງນ້ຳເລີຍ. ຖ້າວ່າຜູ້ໃດໄປມ້າງລູກລະເບີດຂາຍ ແລກໃສ່ ເກັບເພິ່ນກໍໃຫ້ເກັບທີ່ເພິ່ນບໍ່ກົວ ເພາະເພິ່ນບອກແລ້ວວ່າເຫັນລູກລະເບີດ. ເກັບຫອຍພີ່ນ້ອງ ຫອຍຫອມ ຫອຍແຫຼະ ກົນແຫຼມ. ປາໂທ້ ບໍ່ອຶດຢູ່ ມີຫຼາຍ ສາມສະກິນ ຄະແນນມັນເກັບ. ອຶບ ຫອຍ ເລາະມາແຕ່ລຸ່ມກ່ອນ. ນີ້ ໄທບ້ານເຂົາເຈົ້າເຂົາວ່າບໍ່ຢາກແລ້ວ. ນີ້ໜ່ວຍໃຫຍ່ພີ່ນ້ອງ. ເກັບຕົວດຽວນີ້. ຫຼັງຈາກເກັບຫອຍໄດ້ປະມານ 20 ນາທີ ໄດ້ສົມພໍກິນແລ້ວກໍຢ່າ ຮອດຈຸດໝາຍປາຍທາງ ຮອດບ່ອນແຄມກ່ອນ. ເອົາສົມພໍກິນມື້ນີ້ ຫອຍຍັງບໍ່ອຶດ ສາມສິບເກັບ. ຊ່ຽວຊານລ່າໜູຫວາຍ. ໂອ້ ຕົ້ນເຫຍແລ້ວ. ຕິດຕາມເບິ່ງນຳກັນພີ່ນ້ອງ ມື້ອື່ນເຊົ້າຊິມີຕົວບໍ່. ລາງກະມິດກະມິດສະໝ້ອຍ ຜ່ານແຈັກວ່າບໍ່ມີຫຍັງເກີດຂຶ້ນ. ຮຽບຮ້ອຍບໍ່? ແມ່ນຫຍັງ ແມ່ນຫຍັງ? ໜູບໍ່? ໂອ້ ໂຕບັກເອບເລີຍພີ່ນ້ອງ. ຮຽບຮ້ອຍ ຮຽບຮ້ອຍ. ໂອ້ ຍອດເລີຍ ເບິ່ງດູ. ໂອ້ ເອບເລີຍ. ເອົາ ບໍ່ແກະກໍໄດ້ ເອົາມາໃສ່ຖົງ. ໂອ້ ມາແລ້ວ ມາແລ້ວ. ມີຕົວແລ້ວ ຫຼັງທີສອງເນາະ ສອງຫຼັງເດ້. ໂອ້ ບັກເອບເລີຍພີ່ນ້ອງ ສຸດຍອດເລີຍ. ມີລຸ້ນ ອັນເດ ອັນເດ ໄດ້ແລ້ວ ໄດ້ແລ້ວພີ່ນ້ອງ ຖືກອີກແລ້ວ ຖືກອີກແລ້ວ. ນີ້ ນີ້ເດ້ ນີ້ເດ້. ມາ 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 ນາຍພານ ນີ້ ບັກເອບເລີຍ. ປໍ ບັກເອບນີ້ ຫຳໂຕ່ງເລີຍ. ຄັກໆໆໆ. ປໍ ນາຍພານກຽກມາແລ້ວ ອັນນີ້. ສະຫຼຸບຜົນງານ ສະຫຼຸບຜົນງານ ໝານຈັກໂຕ? ປາ ໄດ້ກະຮອກຊິເນາະ. ປໍ ສາມໂຕພີ່ນ້ອງເອີຍ. ປໍ ສາມ ໂຕ ສີມືລ້ວນ ໆ ສາມແຕ້ມ ສາມແຕ້ມ. ໄດ້ໂຕກະຮອກອີກ. ປໍ ໝານໂຕກະຮອກອີກ. ປໍ ທຳມະດາ ສຸດຍອດເລີຍ ສຸດຍອດ. ຫາກະຖືກມື້ເຊົ້ານີ້ກະຮອກ ຜົນງານລ້ວນໆ ອັນນີ້ແຫຼະ. ໝານ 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 ພໍໄດ້ແກ່ຢູ່. ກະຮອກໂຕໜຶ່ງ ໜູຫວາຍສອງໂຕ. ສຸດຍອດ ສຸດຍອດ ພີ່ນ້ອງເອີຍ ສີມືເພິ່ນລ້ວນໆເດ້ນີ້ ສີມືລ້ວນໆເນາະ. ແຕ້ມ ສາມແຕ້ມມື້ນີ້. ໂອ້ ອັນນີ້ ຂາວເຄິ່ງເລີຍ ລົດລັມໂບກິນີເນາະ. ອັນນີ້ລັມໂບກິນີ ອັນບ້ານປາເກີນມີຄັນດຽວເລີຍນີ້. ໝົດບ້ານນີ້ມີຄັນດຽວ ລັມໂບກິນີ. ຖືວ່າສຸດໆແລ້ວໃດ໋ ມີຄັນນີ້ນີ້. ຖືວ່າສຸດຍອດເລີຍຄັນນີ້ ສຸດຂອງທີ່ສຸດເລີຍ. ມັນບໍ່ໄດ້ມີອີກເດ້ ທົ່ວໂລກມີຄັນດຽວເດ້ນີ້. ຄັນໃນຫົວຍົນທາງ. ສະເພາະແຕ່ບ້ານປາເກີນໄດ້ມີຄັນນີ້. ຄັນໃຜຢາກເຫັນລະມາເບິ່ງແຕ່ຢູ່ບ້ານປາເກີນເດີ. ເບິ່ງ ຍູ້ໄປ ຍູ້ໄປ ຍູ້ໄປ. ຜູ້ໜຶ່ງຍູ້ ຢ້ຽມໄປ. ນັ້ນແຫຼະ. ປໍ ສຸດຍອດເລີຍ ສຸດຍອດເລີຍ ແລ່ນລອຍເລີຍ. ໂອ້ ລົດລົ້ມ ລົດລົ້ມ. ເອົາຕົວເລີຍ. ອໍ ຄັກເລີຍ. ປ່ຽນກັນຍູ້ບໍ່ຫະ? ຍູ້ມາຄືນ. ເຂົ້າປ່າແລ້ວ. ປາເກີນມາລໍຖ້າ ມາລໍຖ້າທີມງານສາຍຮົ່ມເງົາ. ກຽມພ້ອມແລ້ວ ກຽມພ້ອມແລ້ວ ກຽມພ້ອມແລ້ວ. ເຄື່ອງສຽງກໍພ້ອມ ແຕ່ບໍ່ຢາກພ້ອມປານໃດ ເຄື່ອງສຽງບໍ່ ປາກເບດບໍ່ດັງ. ໂອ້ ໄດ້ຫຼາຍຊ່ອງທາງ. ມ່ວນພັກທີມງານ. ບັນຍາກາດຕອນເຊົ້າຢູ່ທີ່ບ້ານຜາເກີນ. ໂອ້ ອາກາດໜາວຫຼາຍ ໜາວອີ່ຫຼີ. ສ່ຳກັບເດືອນ 11 12 ນະ ອາກາດໜາວເຢັນຂະໜາດເລີຍ. ເພິ່ນອາຍເດ້ ມີຜູ້ໜຶ່ງເພິ່ນອາຍວ່າບໍ່ກ້າຕຳ ເພາະວ່າຕຳມື້ລະເທື່ອ. ຕະບົນເຮົາຈະຕຳຄູ່ມື້ເອີຍ ຕຳທຸກມື້ເລີຍເນາະ. ຕອນເຊົ້າລາວຈັ່ງຕຳ. ຕຳແບບປະສົມປະສານ ໜຶ່ງສອງ ໜຶ່ງສອງ ໜຶ່ງສອງ. ອັນລົດໜຶ່ງສອງຈະລອຍເອີຍ ໜຶ່ງສອງເລີຍ. ໄກ່ປ່າບໍ? ດຽວໄກ່ປ່າ. ໝູຫຼາຍຂະໜາດ. ອະນາໄມລວມບ້ານ. ຜູ້ເລັກເດັກນ້ອຍ. ເອົາໄມ້ຜັກກິນນີ້ ຜັກນັກຮຽນປູກນີ້. ຍັງມີບໍ່? ລະໄມ້ຄົນລະມື. ມັນກໍແລ້ວ ດຽວແລ້ວແລ້ວ. ແຮນ ທ່ຽວ.